ເຈົ້າ ສະບາຍດີ ມາພົບກັບຊ່ອງ New Scanner ຕາມເຄີຍເນາະ. ສຳລັບຄລິບນີ້ແມ່ນຈະມາເວົ້າເລື່ອງການຕໍ່ເຮືອຝີມືຄົນໄທ ທີ່ຫາກໍເປີດພິທີຕໍ່ເຮືອສີ່ລຳໃຫ້ປະເທດໂອມານ ແລະກໍກຳລັງຂໍຕໍ່ເຮືອຟຣິເກດໃຫ້ປະເທດຂອງຕົນເອງອີກດ້ວຍ. ແຕ່ວ່າກໍຕ້ອງເບິ່ງວ່າຈະສາມາດຊະນະບໍລິສັດເອກະຊົນຂອງປະເທດອື່ນໄດ້ບໍ່. ລ່າສຸດນີ້ ອູ່ຕໍ່ເຮືອບໍລິສັດມາຊັນຈຳກັດມະຫາຊົນ ແລະ ກະຊວງກະລາໂຫມ ຫຼືວ່າກະຊວງປ້ອງກັນປະເທດຂອງໂອມານ ຮ່ວມຈັດພິທີຕັດແຜ່ນເຫຼັກແຜ່ນແລກ ຫຼືວ່າແຜ່ນທຳອິດຂອງເຮືອຍົກພົນຂຶ້ນບົກແບບຂະໜາດກາງ, ເຊິ່ງມີແຜນ ແລະ ຕາມສັນຍາແມ່ນຈະສ້າງເຮືອຍົກພົນຂຶ້ນບົກຂະໜາດກາງນີ້ໃຫ້ໂອມານເປັນຈຳນວນສີ່ລຳ. ໃນພິທີດັ່ງກ່າວແມ່ນປະຫຼັດຂອງກະຊວງກະລາໂຫມແຫ່ງລັດສຸນຕານໂອມານ ຮ່ວມໃຫ້ກຽດເປັນປະທານໃນພິທີຄັ້ງນີ້, ເຊິ່ງພິທີນີ້ຖືເປັນຈຸດໝາຍສຳຄັນພາຍໃຕ້ຂໍ້ຕົກລົງໃນສັນຍາຈ້າງ ທີ່ລົງນາມເມື່ອວັນທີ 10 ທັນວາ ປີ 2567 ລະຫວ່າງບໍລິສັດມາຊັນຈຳກັດມະຫາຊົນ ແລະ ກະຊວງກະລາໂຫມ ຫຼືວ່າກະຊວງປ້ອງກັນປະເທດແຫ່ງລັດສຸນຕານໂອມານ. ໂດຍສັນຍາດັ່ງກ່າວຄອບຄຸມການອອກແບບ, ກໍ່ສ້າງ ແລະ ສົ່ງມອບເຮືອທີ່ມີຄວາມທັນສະໄໝ, ຕະຫຼອດຈົນແນວທາງໃນການຖ່າຍທອດເຕັກໂນໂລຊີ, ການພັດທະນາທັກສະແຮງງານ ແລະ ສົ່ງເສີມສັກກະຍະພາບເພິ່ງພາຕົນເອງໃນພາກອຸດສາຫະກຳປ້ອງກັນປະເທດ, ເພື່ອຍົກລະດັບຂີດຄວາມສາມາດໃນການປະຕິບັດພາລະກິດຂອງກອງທັບເຮືອໂອມານ. ໂດຍໂຄງການນີ້ຖືເປັນສ່ວນໜຶ່ງຂອງແຜນການປັບປຸງຂີດຄວາມສາມາດທາງການທະຫານຂອງໂອມານ ທີ່ມຸ່ງເນັ້ນໄປເຖິງການຍົກລະດັບຄວາມໝັ້ນຄົງແຫ່ງຊາດ ແລະ ສັກກະຍະພາບທາງທະເລຂອງປະເທດອີກດ້ວຍ. ເຊິ່ງຖ້າຈະເວົ້າເຖິງຄວາມສາມາດ ແລະ ຊື່ສຽງຂອງບໍລິສັດມາຊັນ ແມ່ນໄດ້ກໍ່ຕັ້ງໃນປີ ພ.ສ. 2523. ປັດຈຸບັນນີ້ບໍລິສັດມາຊັນໄດ້ສົ່ງມອບເຮືອໃຫ້ກັບໜ່ວຍງານລັດ ແລະ ເອກະຊົນ ທັງພາຍໃນ ແລະ ຕ່າງປະເທດ ມາແລ້ວຈຳນວນກວ່າ 355 ລຳ, ໂດຍມີຜົນງານການຜະລິດເຮືອທີ່ສຳຄັນ ຫຼັກໆກໍຈະໄດ້ແກ່ເຮືອຕວດການປືນ, ເຮືອຕວດການຄວາມໄວສູງ, ເຮືອຕວດການຕິດອາວຸດນຳວິຖີ, ເຮືອຈັດການຄາບນ້ຳມັນ ແລະ ອື່ນໆ. ສຳລັບການຕໍ່ເຮືອຟຣິເກດຂອງໄທ ທີ່ຂໍຕໍ່ພາຍໃນປະເທດໄປສອງລຳ ແລະ ຄາດວ່າຈະໄດ້ຮັບງົບພຽງແຕ່ໜຶ່ງລຳນີ້, ທາງບໍລິສັດມາຊັນກໍໄດ້ຮ່ວມກັບບໍລິສັດຂອງເຢຍລະມັນ ສະເໜີຂໍຕໍ່ໃຫ້ກອງທັບເຮືອໄທເຊັ່ນກັນເນາະ. ແຕ່ວ່າເຖິງຢ່າງໃດກໍຕາມ, ມັນກໍຍັງມີຄູ່ແຂ່ງອີກເຖິງຫົກປະເທດ ທີ່ສະເໜີຕໍ່ເຮືອຟຣິເກດໃຫ້ໄທໃນຄັ້ງນີ້ ເຊັ່ນ ເກົາຫຼີໃຕ້ ກໍຂໍຕໍ່ເຮືອແບບພູມິພົນອະດຸນຍະເດດລຳທີສອງ, ເຊິ່ງເກົາຫຼີໃຕ້ເອງແມ່ນເປັນຄົນຕໍ່ລຳທີໜຶ່ງໄປແລ້ວ. ມີອັງກິດທີ່ສະເໜີຕໍ່ເຮືອຟຣິເກດລຳໃຫຍ່ ທີ່ມີລະຫວ່າງຄາບນ້ຳປະມານ 5,700 ຢ່າງເຮືອ Arrowhead 140 ແລະກໍເນເທີແລນກໍສະເໜີເຮືອ Project Sigma ເຊິ່ງໃຫ້ໄທມີສິດເລືອກແຕ່ລະຂະໜາດ ນັບຕັ້ງແຕ່ 3,100 ໂຕນໄປຈົນເຖິງ 6,000 ໂຕນ. ມີຝຣັ່ງເສດອີກທີ່ສະເໜີເຮືອມາສາມແບບ ກໍຄືເຮືອຊັ້ນ Gowind, ເຮືອຊັ້ນ Flame ແລະ ເຮືອຊັ້ນ FDI. ຍັງມີສະເປນອີກທີ່ໃຫ້ຄວາມສົນໃຈສະເໜີຕໍ່ເຮືອຜ່ານທູດສະເປນປະຈຳໄທ ແລະ ລ່າສຸດກໍມີຕຸລະກີທີ່ເບິ່ງແລ້ວໄທຈະໃຫ້ຄວາມສົນໃຈເປັນພິເສດ, ເຊິ່ງຕຸລະກີໄດ້ສະເໜີເຮືອ Project Museum ເຊິ່ງຟຣິເກດຂອງ Museum ຢ່າງເຮືອຊັ້ນ Istanbul ແມ່ນມີລະຫວ່າງຄາບນ້ຳຢູ່ທີ່ 3,100 ໂຕນ. ສະນັ້ນແລ້ວ, ເມື່ອມີຄູ່ແຂ່ງຫຼາຍແບບນີ້ ແລະກໍແຕ່ລະປະເທດກໍໃຫ້ອອບເຊັດເງື່ອນໄຂທີ່ດີແຕກຕ່າງກັນໄປ. ສຸດທ້າຍແລ້ວພວກເຮົາກໍຈະຕ້ອງມາເບິ່ງນຳກັນເນາະວ່າ ບໍລິສັດມາຊັນຈະຊະນະໃນການສະເໜີຕໍ່ເຮືອຟຣິເກດລຳໃໝ່ຂອງໄທນີ້ບໍ່. ສຳລັບຄລິບນີ້ຂ້າພະເຈົ້າຂໍຈົບໄວ້ສັ້ນໆພຽງເທົ່ານີ້ເນາະ. ຂໍຂອບໃຈ.